ພະແນກແຮງງານ ແລະ ສະຫວັດດີການສັງຄົມແຂວງໄຊສົມບູນ ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງວ່າການແຂວງ ໂດຍການເປັນປະທານຂອງທ່ານ ຮືທໍ ເພຍຫຼວງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງໄຊສົມບູນ, ມີບັນດາຫົວໜ້າພະແນກການ, ອົງການອ້ອມຂ້າງແຂວງ ພ້ອມດ້ວຍປະທານຄະນະກຳມະການປົກຄອງເມືອງ ຕະຫຼອດຮອດຫ້ອງການແຮງງານເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້ ທ່ານ ຮືທໍ ເພຍຫຼວງ ໄດ້ມີຄຳເຫັນເປີດກອງປະຊຸມ, ເຊິ່ງກອງປະຊຸມຄັ້ງນີ້ກໍເພື່ອເປັນການສະຫຼຸບຕີລາຄາຄືນ ການຈັດຕັ້ງປະຕິບັດວຽກງານຮອບດ້ານຂອງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໃນໄລຍະ 1 ປີຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ. ພ້ອມນີ້ທ່ານຍັງໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມ ຈົ່ງຍົກສູງຄວາມຮັບຜິດຊອບຂອງຕົນ, ປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ, ພ້ອມກັນຄົ້ນຄວ້າຫາວິທີແກ້ໄຂບັນຫາຂໍ້ຄົງຄ້າງ ເພື່ອປັບປຸງແກ້ໄຂວຽກງານແຮງງານ ແລະ ສະຫວັດດີການສັງຄົມແຂວງໄຊສົມບູນໃນຕໍ່ໜ້າ ໃຫ້ມີຄຸນນະພາບດີຂຶ້ນກວ່າເກົ່າ. ຈາກນັ້ນ ທ່ານ ສົມເພັດ ພົງພະຈິດ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ໄດ້ຂຶ້ນຜ່ານຮ່າງບົດສະຫຼຸບຜົນການຈັດຕັ້ງປະຕິບັດວຽກງານແຮງງານ ແລະ ສະຫວັດດີການສັງຄົມປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງຕະຫຼອດໄລຍະ 1 ປີຜ່ານມາ, ການຈັດຕັ້ງປະຕິບັດວຽກງານກໍມີຜົນສຳເລັດອັນພົ້ນເດັ່ນຫຼາຍດ້ານ ເປັນຕົ້ນ ໄດ້ສົ່ງເສີມການພັດທະນາສີມືແຮງງານຈຳນວນ 169 ຄົນ, ໄດ້ຈັດຝຶກອົບຮົມແກ່ຜູ້ປະກອບວິຊາຊີບອິດສະຫຼະປູກຝັງລ້ຽງສັດ ແລະ ພ້ອມຮັບໃບຢັ້ງຢືນໄດ້ 55 ຄົນ, ຂຶ້ນທະບຽນອອກບັດ ແລະ ຕໍ່ບັດອະນຸຍາດໃຫ້ແຮງງານຕ່າງປະເທດໄດ້ທັງໝົດ 1,163 ຄົນ, ຊຸກຍູ້ສົ່ງເສີມການຈັດຫາວຽກເຮັດງານທຳພາຍໃນໄດ້ 997 ຄົນ, ໄດ້ກວດກາລາຍຊື່ເປົ້າໝາຍນະໂຍບາຍອຸດໜູນເທື່ອດຽວຍັງມີຊີວິດ 405 ທ່ານ, ລວມເປັນເງິນ 1 ຕື້ກວ່າກີບ. ພ້ອມນີ້ຍັງໄດ້ປະຕິບັດນະໂຍບາຍຕາມດຳລັດ 57/ລບ ປີ 2025 ຈຳນວນ 159 ທ່ານ, ລວມເປັນເງິນ 3 ຕື້ກວ່າກີບ ແລະ ຈັດເກັບລາຍຮັບເຂົ້າງົບປະມານຂອງລັດໄດ້ 1 ຕື້ກວ່າກີບ. ສ່ວນວຽກງານດ້ານອື່ນໆ ກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດຈົນໄດ້ຮັບຜົນສຳເລັດ. ຈາກນັ້ນ ຫ້ອງການແຮງງານ ແລະ ສະຫວັດດີການສັງຄົມຫ້າເມືອງ ກໍໄດ້ພ້ອມກັນຕີລາຄາ, ລາຍງານ ແລະ ປະກອບຄຳຄິດຄຳເຫັນຕໍ່ເນື້ອໃນບົດສະຫຼຸບ ເພື່ອໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ເປັນເອກະພາບ ເພື່ອນຳໄປຈັດຕັ້ງປະຕິບັດໃນທິດທາງຕໍ່ໜ້າໃຫ້ໄດ້ຮັບໝາກຜົນ. ທ່ານຜູ້ຊົມທີ່ເຄົາລົບ ແລະ ມາຕິດຕາມກັນຕໍ່ທີ່ເມືອງຍົມມະລາດ ແຂວງຄຳມ່ວນ ໄດ້ຈັດພິທີເຊັນສັນຍາໂຄງການກໍ່ສ້າງຂົວສະລິງຂ້າມນ້ຳຍົມ ຄຸ້ມໂພນຕູມ ແລະ ສ້ອມແປງຂົວສະລິງຄຸ້ມນາກະຕັງ ບ້ານນາກະຕັງ. ພິທີຈັດຂຶ້ນໃນວັນທີ 13 ມັງກອນ 2026 ເຂົ້າຮ່ວມໂດຍທ່ານ ຄຳໝັ້ນ ສໍປະເສີດ ເຈົ້າເມືອງຍົມມະລາດ, ມີຮອງເຈົ້າເມືອງຍົມມະລາດ, ຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງຂັ້ນເມືອງ, ຕາງໜ້າຈາກບໍລິສັດເພັດມະນີກໍ່ສ້າງຄົບວົງຈອນຈຳກັດຜູ້ດຽວເຂົ້າຮ່ວມ ເພື່ອສືບຕໍ່ປະຕິບັດວຽກການພັດທະນາພື້ນຖານໂຄງລ່າງຂອງເມືອງຍົມມະລາດ ໃຫ້ໄດ້ຮັບການພັດທະນາເປັນກ້າວໆ ແລະ ເຮັດໃຫ້ໂຄງການດັ່ງກ່າວປະຕິບັດຕາມເຕັກນິກ, ບົດຄິດໄລ່ປະເມີນລາຄາໃຫ້ຖືກຕ້ອງຕາມເຕັກນິກ ແລະ ມາດຕະຖານ. ໂຄງການກໍ່ສ້າງຂົວສະລິງຂ້າມນ້ຳຍົມ ຄຸ້ມໂພນຕູມ ແລະ ສ້ອມແປງຂົວສະລິງຄຸ້ມນາກະຕັງ ບ້ານນາກະຕັງ, ເຊິ່ງການກໍ່ສ້າງ ແລະ ສ້ອມແປງຂົວສະລິງດັ່ງກ່າວ ລວມມູນຄ່າທັງໝົດ 1,678 ລ້ານກວ່າກີບ. ຫຼັງຈາກນັ້ນ, ທ່ານ ຄອນສະຫວັນ ຫຼວງພະຈັນ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ເຈົ້າຂອງໂຄງການ, ທ່ານ ສີສົມພອນ ມະນີເພັດ ຕາງໜ້າໃຫ້ແກ່ບໍລິສັດເພັດມະນີກໍ່ສ້າງຄົບວົງຈອນຈຳກັດຜູ້ດຽວ ຜູ້ຮັບເໝົາ ກໍໄດ້ລົງນາມເຊັນສັນຍາຮັບເໝົາກໍ່ສ້າງໂຄງການກໍ່ສ້າງຂົວສະລິງຂ້າມນ້ຳຍົມ ຄຸ້ມໂພນຕູມ ແລະ ສ້ອມແປງຂົວສະລິງຄຸ້ມນາກະຕັງ ບ້ານນາກະຕັງ ໂດຍມີທ່ານ ຄຳໝັ້ນ ສໍປະເສີດ ພ້ອມດ້ວຍບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງ ເຂົ້າຮ່ວມເປັນສັກຂີພະຍານ. ໂອກາດດຽວກັນ, ທ່ານ ຄຳໝັ້ນ ສໍປະເສີດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ເນັ້ນໜັກມາຍັງພາກສ່ວນທີ່ກ່ຽວຂ້ອງ ຈົ່ງພ້ອມກັນຈັດຕັ້ງປະຕິບັດໂຄງການກໍ່ສ້າງຂົວສະລິງຂ້າມນ້ຳຍົມ ຄຸ້ມໂພນຕູມ ແລະ ສ້ອມແປງຂົວສະລິງຄຸ້ມນາກະຕັງ ບ້ານນາກະຕັງ ໃຫ້ຖືກຕ້ອງຕາມລະບຽບກົດໝາຍ, ຮັບປະກັນທາງດ້ານມາດຕະຖານຖືກຕ້ອງຕາມເຕັກນິກ ແລະ ໃຫ້ທັນຕາມກຳນົດເວລາທີ່ວາງໄວ້.